ລາຄາ49 ບາດ ຢູ່ເຊັນທຣັນ. ເປັນກະປ໋ອງ ບໍ່ແມ່ນກະປ໋ອງຊື່ໆເນາະ ກະປ໋ອງໂຮມເງິນ ໂຮມເງິນໂຕນີ້ ເພື່ອວ່າເຮົາຢາກຊື້ຂອງ ເຮົາຢາກໄດ້ ຫຼືວ່າເຮົາຊິເອົາເງິນໂຕນີ້ໄປທ່ຽວຕ່າງໆເນາະ ໂຮມໄວ້ນີ້ ຈະມີທັງຫຼຽນເນາະ. ສຳລັບໂຕກະປ໋ອງນີ້ ຂໍ້ດີຂອງຫຼຽນກະປ໋ອງເນາະ ເວລາເຮົາໂຮມແລ້ວ ເຮົາແກະແລ້ວ ເຮົາສາມາດໄຂງ່າຍເນາະ ມັນຈະມີບ່ອນໄຂຢູ່ນີ້ເນາະ ແລະ ເຮົາບໍ່ຕ້ອງທຸບ ແລ້ວສາມາດເອົາມາໃຊ້ໄດ້ອີກ. ຄືໂຕນີ້ກະຕັ້ງແຕ່ປີ 2014 ເນາະ ນີ້ກະມື້ເຮົາໂຮມເນາະ ມື້ວັນທີ 11 ເດືອນ 9 2017 ແຕ່ວ່າໂຕນີ້ຊິຂຽນຜິດເລີຍ ຄື 2016 ເນາະ ແຕ່ວ່າເປັນປີ 2017 ມາຮອດມື້ນີ້ວັນທີ 14 ເດືອນ 4 2018 ກໍຊິປະມານ ໄດ້ປະມານ7 ເດືອນເນາະ. ສຳລັບວິທີໄຂງ່າຍໆ ອຸປະກອນໄມ້ຕັດເລັບນີ້ເນາະ ຫຼືວ່າມີບ່ວງມີຫຍັງກໍໄດ້. ແຕ່ວ່າຂໍ້ເສຍຂອງກະປ໋ອງນີ້ ຖ້າວ່າໃຜ ກົດບໍ່ໄດ້ກໍຊິໄດ້ມາໄຂເລື້ອຍເນາະ ແຕ່ວ່າເຮົາກໍຕ້ອງພະຍາຍາມຕົວເອງວ່າເຮົາຢາກໄດ້ອີ່ສັງ ເຮົາຕ້ອງໂຮມໃຫ້ໄດ້ເນາະ. ວິທີໄຂກໍງ່າຍເນາະ. ໄດ້ແລ້ວເນາະ. ໄປ ວິທີເອົາເງິນອອກງ່າຍໆເນາະ ຕິດຂອງລົງ ຂອງ 7 ເດືອນກໍຊິບໍ່ຫຼາຍປານໃດເນາະ ສູ່ໃສ່ ໃສ່ນີ້ຊິແມ່ນທິດໜຶ່ງ ທິດໜຶ່ງໃສ່ເທື່ອໜຶ່ງ ຫຼືວ່າມີຫຼາຍກວ່ານັ້ນກໍແຮ່ງດີເນາະ ໃສ່ຄູ່ທິດໂລດ ໃສ່ຄູ່ມື້ກໍແຮ່ງດີ. ຊິເບິດລະ ຖືວ່າເບິດລະເນາະ. ຂໍ້ດີຂອງໂຕນີ້ສາມາດໃສ່ໄດ້ໃໝ່ອີກ ມີແຕ່ວ່າໂຮມໃໝ່ອີກ ວ່າເຮົາຢາກໄດ້ອີ່ຫຍັງ ອີ່ຫຍັງກໍໂຮມໃໝ່ອີກ. ນີ້ເຮົາ ນີ້ລະຜົນງານເນາະ 7 ເດືອນ. ສ່ວນຫຼາຍເຮົາຈະເນັ້ນໜັກໃບແສນ ເພາະວ່າກະປຸກມັນໜ້ອຍ ແລ້ວກະເຮົາໃສ່ທິດໜຶ່ງເທື່ອໜຶ່ງ ທິດລະແສນ. ຊິມາແຍກເບິ່ງເລີຍວ່າ ນີ້ປະເພດໃບແສນເນາະ ຈະເນັ້ນໃບແສນ ຫຼືວ່າໃຜມີໃບໃດກໍໄດ້ເນາະ ໂຕນີ້ຂອງສ່ວນຕົວຈະເນັ້ນໃບແສນ ເພາະວ່າບໍ່ໃຫ້ມັນຕຶງງ່າຍ. ມາແຍກປະເພດ ຊິວ່າມັນກໍຄົບຢູ່ແລ້ວເນາະ. ໃບຊຽງຊີກໍມີ ໃບຊຽງຊີຕົວໃດດີໆກໍເກັບໄວ້ອ່ານເນາະ. ເປັນເງິນບາດກໍມີ ບາດມີສາມຫຼຽນ 12 ບາດ ນີ້ບາດໃບໜຶ່ງ ໃບ50 ບາດ ເປັນ62 ບາດ. ມາແຍກມັນກ່ອນ. ກໍສາເຫດທີ່ວ່າຂາຍໂຕນີ້ກໍເພື່ອວ່າມາຫຼິ້ນປີໃໝ່ເນາະ ຮອດກາງເດືອນມັນກໍຈະເບິດແລ້ວ ແຕ່ວ່າເອົາມາຂາຍເພິ່ນ ຂໍ້ດີຂອງເຮົາໂຮມໄວ້ ເຮົາກໍພໍໄດ້ໃຊ້ຍາມທີ່ວ່າງານຈັ່ງຊີ້ ໄດ້ສອງຊັ້ນ. ກໍຖືວ່າມີຄົບເບິດທຸກສະກຸນເນາະ ມີໃບແສນ ໃບ50,000 ໃບ50,000ໄດ້ສອງໃບແສນໜຶ່ງ ໃບຊາວໄດ້20,000 ໃບ30ໄດ້ ໃບສິບໄດ້ສາມໃບ30,000 ໃບຊາວກໍຫຼາຍຢູ່ ໃບ50,000 ໃບພັນ 3000 ໄດ້ອັນນີ້ຫຼາຍຢູ່ເນາະ 1 ບາດກໍໄດ້ 62 ບາດ ແລ້ວໄປສ່ຽງຊີອີກຈຳນວນໜຶ່ງເນາະ. ກໍຖືວ່າຊິໄດ້ໃຊ້ເງິນຕົວນີ້ປີໃໝ່ເນາະ ກໍເທື່ອໜ້າກໍຊິໂຮມອີກເນາະ. ໂອກາດໜ້າພົບກັນໃໝ່ເນາະ ຂອບໃຈທີ່ຮັບຊົມ ໂດຍເນາະ. ພົບກັນໃໝ່ໂອກາດໜ້າ.